ດຄືກັນ? ໂສດ. ຈັກປີແລ້ວເຈົ້ານະ? 15. ອໍ 15 ປີ ປ້າ 15 ປີກະງາມ. ນ້ອງນີ້ຍັງໂສດບໍ່? ຍັງໂສດ. ໂອ້ ບໍ່ມີຮອດຄົນລົມອີກ. ໂອ້ ເວົ້າແລ້ວໜ້າສົງສານ ບໍ່ມີຮອດຄົນລົມ. ແມ່ນ. ອໍ ສະບາຍດີທຸກຄົນ ສະບາຍດີ. ເອົາ ຕອນນີ້ຄົມຢູ່ເມືອງຕາໂອຍເດີ. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງຄົມຊົນເຜົ່າກະໂດອີກຄັ້ງນະ. ໃນມື້ນີ້ຄົມຈະພາພໍ່ແມ່ພີ່ນ້ອງ ແລະ ທຸກຄົນຈະມາຮັບຊົມວິຖີຊີວິດຊົນເຜົ່າຕາໂອຍ ແລະ ຢູ່ເມືອງຕາໂອຍ ແຂວງສາລະວັນ. ທີ່ຜ່ານມາກໍເຄີຍຮັບຊົມໝູ່ບ້ານນີ້ບ້ານນັ້ນ ທາງເມືອງສະໝວຍ ແຂວງສາລະວັນເນາະ ເປັນວິຖີຊີວິດຊາວບ້ານເຂດເມືອງຕາໂອຍ. ແຕ່ໃນມື້ນີ້ຄົມ ແລະ ກັບທີມງານກໍມາເມືອງຕາໂອຍໄດ໋. ທີ່ຜ່ານມາເຮົາກໍເຫັນເມືອງສະໝວຍເນາະທຸກຄົນ. ຕອນນີ້ກໍພັກຜ່ອນກ່ອນ ພໍດີເຮົາເຫັນຮ້ານຢູ່ແຄມທາງທຸກຄົນເອີຍ. ທາງນີ້ໜ້າຈະພຸ້ນແຫຼະ ບໍ່ແມ່ນນາ ແຕ່ເປັນຄວາມຈິງ ທາງນີ້ເມືອແຂວງໄດ໋ເນາະ ແຂວງສາລະວັນ ແລ້ວກໍໄປເມືອງຕາໂອຍ. ແຕ່ນີ້ໄປເມືອງຕາໂອຍກໍວ່າປະມານ 10 ປາຍຫຼັກເນາະ 10 ກວ່າຫຼັກໜ້ອຍໜຶ່ງ. ແລ້ວກໍທາງນີ້ກໍໄປເມືອງສະໝວຍ ເມືອງຄົມຢູ່ ແລ້ວກໍທີ່ຜ່ານມາ ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມເຂດເມືອງສະໝວຍ ແຂວງສາລະວັນເນາະ. ບາດນີ້ເຮົາຢູ່ເມືອງຕາໂອຍ. ໂອ້ ຮ້ານໃຜລະຢູ່ນີ້? ຮ້ານຜູ້ໃດລະ? ຮ້ານສາລາ. ຮ້ານສາລາ. ຜູ້ຊາຍຫຼືຜູ້ຍິງ? ຜູ້ຍິງ. ຜູ້ຍິງ. ຜູ້ໃດເປັນຜູ້ເປັນສາລາ? ໄປເຮັດວຽກແລ້ວ. ໄປເຮັດວຽກແລ້ວ. ເກັບກູ້. ໂອ້ ແມ່ນ. ແລະເຈົ້າເດ? ຂ້ອຍເປັນໝູ່. ເປັນໝູ່ຄູ່. ສາວຫຍັງເຈົ້າ? ສາລີ. ເຈົ້າເດ? ສາວຫຍັງ? ທິ. ສາວທິ. ສາວທິ. ອາຍຸຈັກປີແຫຼະນ້ອງລະ? 17 ປີ. 17 ປີ. ປ້າ 17 ປີນີ້ເຂດຊົນເຜົ່າຕາໂອຍ ຊົນເຜົ່າເຂດເມືອງສະໝວຍພຸ້ນ 17 ປີເຂົາເຈົ້າສ້າງຄອບຄົວແລ້ວໄດ໋. ແລະນ້ອງນີ້ຍັງໂສດບໍ່? ຍັງໂສດ. ໂອ້ ບໍ່ມີຮອດຄົນລົມອີກ. ໂອ້ ເວົ້າແລ້ວໜ້າສົງສານ ບໍ່ມີຮອດຄົນລົມ. ແມ່ນ. ອໍ ເວົ້າແທ້ບໍ່ນີ້ ບໍ່ມີຮອດຄົນລົມ? ແທ້. ຢາກລົມຢູ່ບໍ່ລະ? ຖ້າມີຄົນລົມກໍຢາກລົມຢູ່ບໍ່? ຢາກລົມ. ອໍ ຢາກລົມຢູ່. ມີຄົນຂໍກໍຊິແຕ່ງ. ຍັງບໍ່ທັນຢາກແຕ່ງ. ຢາກລົມເນາະ. ແມ່ນ. ແລະນີ້ນ້ອງນີ້ແຫຼະ ເຈົ້າຊື່ຫຍັງ? ຊື່ນາງນູລາ. ຮະ? ນາງນູລາ. ນາງນູລາ. ປ້າ ນູລາ ໜ້າຕາກະຫຼູຫຼາຄືກັນໄດ໋ ບໍ່ທຳມະດາ. ນ້ອງທິ ແລະກະນ້ອງນູລາ. ປ້າໂທ້ ທຳອິດເຮົາກາຍໄປແລ້ວ ເຮົາຄືຈະເປັນອ້າຍ ເອື້ອຍນ້ອງ ແມ່ນອ້າຍນ້ອງ ຈະເປັນເອື້ອຍນ້ອງ ເຮົາຄິດຢູ່ເຈົ້າສອງຄົນ ແລ້ວກະເຮົາຄິດວ່າເຂົາເຈົ້າມີຄອບມີຄົວ ກໍເລີຍແວ່ມາພັກຜ່ອນ ກິນນ້ຳກິນໃນ ແລ້ວກະຢາກຣີວິວຮ້ານເພິ່ນແຫຼະ. ແຕ່ວ່າເຈົ້າກໍແມ່ນເຈົ້າຂອງເນາະ ຍາດຕິພີ່ນ້ອງເພິ່ນ. ໂອ້ ເພິ່ນຝາກໃຫ້ຂາຍເນາະ. ເອົາ ເຮັງໆ ລວຍໆ ເດີ. ຊາວລາວເນາະ. ໂດຍ. ຊາວບ້ານ ເຈົ້າສອງຄົນຢູ່ບ້ານນີ້ເລີຍບໍ່? ແມ່ນ. ບ້ານອີ່ຫຍັງຊະ ບ້ານເຮົາ? ບ້ານປາງອັນດາວ. ປາງອັນດາວ. ແມ່ນ. ເມືອງ? ເມືອງຕາໂອຍ ແຂວງສາລະວັນ. ແຂວງສາລະວັນ. ປາງອັນດາວ ປາງອັນດາວນີ້ເປັນພາສາອີ່ຫຍັງນະ? ພາສາບຣູ. ພາສາບຣູ ແມ່ນບໍ່? ພາສາກະຕັງ. ເອົາ ແມ່ນບໍ່? ເອົາ ແມ່ນບໍ່? ຈັກແຫຼະ ແຕ່ວ່າອ້າຍຟັງສຳນຽງເວົ້າຄືຊົນເຜົ່າຕາໂອຍ ພາສາຕາໂອຍ. ສ່ວນຫຼາຍເມືອງຕາໂອຍກັບພາສາຕາໂອຍເນາະ ເນາະຫຼານເນາະ ແມ່ນບໍ່? ແມ່ນ. ກິນເຂົ້ານີ້ເຮົາຮ້ອງແນວໃດ ພາສາເຮົາ? ຈາໂດຍ. ຈາໂດຍ ນີ້. ແລ້ວກິນນ້ຳເດ? ງອຍດາ. ງອຍດາ. ສົມມຸດວ່າເຮົາວ່າໄປໄຮ່ຈັ່ງຊີ້ ເຮົາເອີ້ນແນວໃດ? ເປາະປາໄດ. ເປາະປາໄດ ນີ້ແມ່ນແລ້ວ. ຜູ້ສາວນີ້ ທາງບ້ານເຮົານີ້ເອີ້ນແນວໃດນ້ອງ? ຜູ້ສາວ ກະມູຣ. ກະມູຣ. ໂອ້ ກະມູຣ ກະມູຣອໍ ແປວ່າຜູ້ສາວງາມ. ແມ່ນ. ອໍ ກະມູຣໂສດແນວໃດຊະ? ຜູ້ສາວໂສດແນວໃດ? ກະມູຣເອີອຽວ ແລະບອນອຽວ. ເອີອາແນມ. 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 ໂອ້ ແປວ່າຜູ້ສາວໂສດເນາະ. ໂອ້ ພາສາບ້ານເພິ່ນນີ້ກະມູຣເອີອາແນມ. ເຈົ້າມີອາແນມແລ້ວບໍ່? ບໍ່ມີ. ບໍ່ມີ ໂສດຄືກັນ. ໂສດ. ຈັກປີແລ້ວເຈົ້ານະ? 15. ອໍ 15 ປີ. ປ້າ 15 ປີກະງາມ. ບັດນີ້ເຈົ້າຂອງຮ້ານເຮົາເຫັນແວບໆ ເມື່ອກີ້ໄປກໍບໍ່ແມ່ນເຈົ້າຂອງເນາະ ພີ່ນ້ອງເນາະ. ພີ່ນ້ອງເພິ່ນກະໄປໃສແລ້ວ ເພິ່ນກະງາມຄືກັນເນາະ. ແວບໆ ໄປພຸ້ນແລ້ວ. ໄປກິນເຂົ້າ. ໄປກິນເຂົ້າ. ເພິ່ນເຮັດງານອີ່ຫຍັງເພິ່ນນີ້? ງານ ອໍ ຢູ່ໂຮງງານມັນຕົ້ນນີ້. ແມ່ນ. ອໍ ແລ້ວເຮືອນນ້ອງອີ່ຫຍັງເກາະ ສາລາ ເອີຍ ອັນນີ້ສາລາເນາະ. ໂນລາ. ໂນລາ ລືມແລ້ວ ອັນນີ້ລະໂນລາ ອ້າຍຈື່ໆ ເລີຍບາດນີ້ ນ້ອງໂນລາ ແລະ ນ້ອງຕິກຕັອກ ຕິກຕັອກ. ອ້າຍຕ້ອງທວນຄວາມ ຈຳກ່ອນ ເພາະວ່າອ້າຍຄົນເຖົ້າແລ້ວເຂົ້າໃຈຍາກ. ແນວໃດກໍລືມ. ທິ. ໂອ້ຍ ງ່າຍໆໜຶ່ງ ນ້ອງໂນລາ ແລ້ວກໍນ້ອງທິ. ເຮືອນນ້ອງທິຢູ່ໃສ ເຮືອນນ້ອງເຈົ້າ? ໂອ້ ຂ້າງໜ້ານີ້. ໂອ້ ຂ້າມຟາກ ຂ້າມຟາກທາງນີ້ກໍຈະເປັນເຮືອນນ້ອງທິເດ້ ໂສດ ອາຍຸ 17 ປີ. ເພິ່ນວ່າຄູ່ມື້ນີ້ກໍບໍ່ມີຮອດຄົນລົມ. ໂອ້ຍ ເປັນຕາສະອອນແທ້. ໂອ້ ຢູ່ນີ້ກໍຫຍຸ້ງໜ້ອຍໜຶ່ງເນາະ ໄດ້ຍິນສຽງລົດເນາະ. ລົດຜ່ານໄປຜ່ານມາ ກໍຈະເປັນຢູ່ທາງດຳເດ້. ແລະນ້ອງໂນລາເດ້ ເຮືອນຢູ່ໃສ? ຢູ່ຂ້າງຫຼັງ. ຢູ່ຂ້າງຫຼັງນີ້. ອໍ ເຮືອນນ້ອງໂນລາກໍຢູ່ຂ້າງຫຼັງນີ້ໄດ໋. ມີອ້າຍນ້ອງເອື້ອຍນ້ອງກັນຈັກຄົນ ນ້ອງໂນລາ? ຫຼາຍ. ຫຼາຍຄົນ. ອໍ ບັດນີ້ຜູ້ທີ່ເປັນຜູ້ແຊຜູ້ສາວຍັງບໍ່ທັນໄດ້ສ້າງຄອບຄົວນີ້ ຍັງຈັກຄົນ? ສາມ. ສາມຄົນ. ເຈົ້າ ແລ້ວກໍມີເອື້ອຍບໍ່? ເອື້ອຍຍັງສາມ ນ້ອງຜູ້ໜຶ່ງ. ໂອ້ ນ້ອງກັບເພິ່ນ. ໂອ້ ນ້ອງນຳຫຼັງເພິ່ນ. ໂອ້ ສະແດງວ່າສາມຄົນເລີຍເນາະ ເອື້ອຍ. ເອື້ອຍສາມ. ບັດນີ້ສີ່ຄົນຊະ ບໍ່ທັນໄດ້ສ້າງຄອບຄົວ. ສີ່ຄົນ. ອໍ ສະແດງວ່າບ້ານປາງັນດາວນີ້ກໍຜູ້ສາວ ຍັງຫຼາຍ ຍັງຫຼາຍເນາະ. ໂອ້ ເອົາຜົວກໍຫຼາຍ ຍັງຫຼາຍ. ເອົາຜົວກໍຫຼາຍ ຜູ້ທີ່ຍັງໂສດ ຄົນຍັງນ້ອຍໆນີ້ເອົາຜົວເບິດ. ໂອ້ ອາຍຸ 14 15 ປີກໍເອົາຜົວໝົດ. ແມ່ນ. ແລ້ວເຈົ້າກໍພ້ອມເອົາຜົວຢູ່ບໍ່ 17 ປີ? ບໍ່. ໂອ້ 17 ປີແລ້ວໄດ໋. 18 19 ພຸ້ນແຫຼະ. ໂອ້ 18 19 ຈັ່ງເອົາ. ແລະນ້ອງໂນລາເດຊະ? ແຕ່ຖ້າວ່າມີຄົນຮັກຄົນມັກ ຄົນຢາກລົມນີ້ກໍລົມໄດ້ເນາະ ໂຕນີ້ເນາະ ຈີບໄປກ່ອນໄດ້ເນາະ ຈັ່ງຊີ້ເນາະ. ເຂີນແລ້ວ ບໍ່ຮູ້ແຫຼະ. ເອົາ ເພິ່ນວ່າບໍ່ຮູ້ແຫຼະ ກໍຄືບໍ່ຮູ້ແຫຼະທຸກຄົນ ຖາມໄປຕໍ່ກໍບໍ່ໄດ້ເດ້. ລົດພ່ວງນີ້ທຸກຄົນເອີຍເນາະ ເດັກນ້ອຍນີ້ແຫຼະລະມັດລະວັງເນາະ ເພາະວ່າລົດທ່ຽວໄປທາງນີ້ຫຼາຍ ລະມັດລະວັງໄດ໋ຫຼ້າເອີຍ. ເດັກນ້ອຍລົດໃຫຍ່ນີ້ລະວັງເດີ ອັນຕະລາຍ. ທາງນີ້ພາສາຕາໂອ້ຍກໍເຂົ້າໃຈໜ້ອຍໜຶ່ງເດ້ທຸກຄົນ ແລ້ວກະບາງຄຳເຂົາເຈົ້າກໍບໍ່ຮູ້ພາສາກະໂດ ແລະບາງຄຳນີ້ກະໂດກໍບໍ່ຮູ້ພາສາຕາໂອ້ຍໃນບ້ານເພິ່ນ. ໂອ້ ເອົາ ທຸກຄົນເດີ ຜູ້ໃດໄກໄປໄກມາ ມາບ້ານປາງັນດາວ ກ່ອນຊິໄປຮອດເມືອງສະໝວຍເນາະ. ໂອ້ ກ່ອນຊິຮອດປະຈູດອນ ປະຈູນີ້ແຫຼະ ແລ້ວກໍທາງໜ້າໜ້ອຍໜຶ່ງນີ້ກໍຊິມີໂຮງງານມັນຕົ້ນເນາະ ຢູ່ບ້ານປາງັນດາວ ໂຮງງານໃຫຍ່ໄດ໋ ຜະລິດແປ້ງມັນຕົ້ນ. ແຕ່ວ່າກາຍມາໜ້ອຍໜຶ່ງກໍຢູ່ຂວາມື ສົມມຸດວ່າເຮົາມາແຕ່ເມືອງຕາໂອ້ຍເນາະ ຮ້ານເພິ່ນກໍມີແຕ່ຮ້ານດຽວເລີຍບ້ານເຮົາເນາະ. ສອງ. ໂອ້ ແຕ່ວ່າບໍ່ ຢູ່ເບື້ອງຂວາມືມີແຕ່ຮ້ານເຮົາເນາະ. ແມ່ນ. ຢູ່ເບື້ອງຂວາມືກໍຊິມີຮ້ານເພິ່ນ ຂ້າງໆຮ້ານເພິ່ນກໍມີໂຮງຮຽນມາທາງນີ້ເນາະ. ແມ່ນ. ຂ້າງຮ້ານເພິ່ນກໍຊິມີໂຮງຮຽນ ກໍຢ່າລືມໄກໄປໄກມາ ມາອຸດໜູນນ້ອງເພິ່ນໄດ໋. ກໍຊິມີຫຍັງແດ່ລະ ຢູ່ໃນຫັ້ນມີຫຍັງແດ່? ນ້ຳ ແລ້ວກະພວກເບຍ ເບຍ ເຄື່ອງດື່ມ ເຄື່ອງດື່ມ. ໂອ້ ເຄື່ອງດື່ມ ມີຂະໜົມ ເຄື່ອງສຳອາງກໍຂາຍນຳເນາະ. ແມ່ນ. ໂອ້ ຜູ້ແຊກຜູ້ສາວ ຜູ້ບ່າວ ໄວລຸ້ນເຂດນີ້ກະ ຖ້າຜູ້ໃດໄກໄປໄກມາກະຢ່າລືມມາແວ່ມາອຸດໜູນເພິ່ນເດີ. ໂອ້ ຜູ້ສາວກະ ອັນນີ້ແຫຼະ ອັນນີ້ກະຢູ່ບາງສ່ວນເນາະຫຼານເນາະ ເຈົ້າກະໄດ້ຢູ່ບາງສ່ວນບາງມື້ເນາະ ຄວາມໝາຍ ບາງເວລາ ບາງຊ່ວງ. ອັນນີ້ກະໜ້າຈະທຸກມື້ບໍ່ເຈົ້າຢູ່ນີ້? ທຸກມື້. ໄປຍາມໃດກະເຈີເຫັນເລີຍເນາະ. ແມ່ນ. ຄົນງາມໃດນີ້ແຫຼະ ຕ້ອງປາກຫວານໄດ໋ ໃຈດີໄດ໋ ລູກຄ້າຈຶ່ງມາອຸດໜູນເຮົາ. ມາຊ່ວຍເພິ່ນ ກໍປະມານນີ້ເດີທຸກຄົນເດີ. ດຽວຜົມຈະພາພໍ່ແມ່ພີ່ນ້ອງ ແລະ FC ຈະເຂົ້າເລາະຊົມໝູ່ບ້ານເພິ່ນ ຫຼືວ່າເຮືອນເພິ່ນ. ເຮືອນທາງຫຼັງອ້າຍໄປເບິ່ງໄດ້ບໍ່? ເບິ່ງໄດ້ບໍ່ເຮືອນທາງຫຼັງ ເຮືອນເຈົ້າ? ໄດ້ ໄດ້ເນາະ. ອັນນີ້ຢ່າເຂີນໆເນາະ ເວົ້າເນາະຫຼານເນາະ. ຫຼືວ່າ ຄົນຂີ້ອາຍ ຄົນຂີ້ອາຍບໍ່? ຫຼືວ່າອ້າຍແບບຄົນມັກເວົ້າ ເວົ້າແຂງບໍ່ ຫຼືວ່າແນວໃດ? ຫຼືວ່າເວົ້າອ່ອນໂພດ ຫຼືວ່າເວົ້າ ປາກຫວານ ປາກຫວານເນາະ. ກໍເຮົາຕ້ອງປາກແຂງເນາະ ເພິ່ນປາກຫວານເນາະ. ເຮົາຕ້ອງປາກແຂງ ເພິ່ນຈຶ່ງມັກແນວນັ້ນເນາະ. ຈ້າ ເອົາເລີຍ ເພິ່ນວ່າຕ້ອງປາກແຂງ ເພິ່ນຈຶ່ງມັກ. ຖ້າປາກຫວານນີ້ມັນຕ້ອງຍົກໃຫ້ນ້ອງທິ ຖ້າປາກແຂງກໍຕ້ອງຍົກໃຫ້ນ້ອງສາລາ ນ້ອງໂນລາ ຂໍໂທດຂໍອະໄພ. ເມື່ອກີ້ນີ້ເຮົາເລາະທາງຫຼັງບ້ານນ້ອງພຸ້ນແຫຼະ ທາງພຸ້ນເນາະ ຟືນຫຼາຍໆທາງນັ້ນແຫຼະ ພໍດີແວະເຂົ້າມາຫາ ນີ້ແຫຼະ ພໍດີ IFM ວິຖີໄທບ້ານເພິ່ນກະມາຖ່າຍທອດວິຖີຊີວິດນ້ອງນຸ່ງເພິ່ນ ແຕ່ບັດນີ້ຄົມກະຈະມາເລາະເຮືອນນ້ອງໆເພິ່ນ. ໂອ້ຍ ອັນນີ້ຄືວິຖີຊົນເຜົ່າເພິ່ນໃດເນາະ ຊົນເຜົ່າຕາໂອ້ຍ ເຂດບ້ານປາງັນດາວ. ເມືອງຕາໂອ້ຍກໍຊິມີຫຼາຍບ້ານ ແລະກະແຕ່ລະບ້ານນັ້ນກະຊິການປາກເວົ້າກະສຳນຽງຂອງໝູ່ບ້ານເພິ່ນກະບໍ່ຄືກັນເນາະ ແຕ່ລະບ້ານ. ກະເພາະສະນັ້ນບ້ານປາງັນດາວນີ້ກະອີກແບບໜຶ່ງ ເຂົາເຈົ້າປາກ. ອັນນີ້ຄືຟືນທີ່ບ້ານປາງັນດາວທີ່ເພິ່ນເກັບເພິ່ນກອງໄວ້. ໂອ້ ບ້ານເພິ່ນກະມີນ້ຳເນາະ ນ້ຳບາດານທີ່ເພິ່ນເຈາະນ້ຳບາດານມີເປັນທີ່ລຽບຮ້ອຍແລ້ວເນາະ. ແລ້ວກໍຊິມີໜອງ ເອີຍ ຫ້ອງນ້ຳສະອາດໃນການໃຊ້ ຈະເປັນຫ້ອງນ້ຳຊຸ່ມນະ. ໂອ້ ນ້ຳນີ້ກໍນ້ຳໄຫຼໃສສວຍ ສະດວກສະບາຍ ແລ້ວກໍຊິມີໄຟຟ້າ. ໂອ້ ມີຮອດຈັກຊັກຜ້າພຸ້ນແຫຼະ ເຄື່ອງຊັກຜ້າ ກໍຖືວ່າຄອບຄົວເຂົາເຈົ້າກໍບໍ່ທຳມະດາເຕີບໃດ. ສ່ວນຫຼາຍເຂດຊົນນະບົດນີ້ກໍສ່ວນນ້ອຍຈະໄດ້ແບບນີ້. ສ່ວນຫຼາຍກະໄປແຕ່ລະເທື່ອກະບາງໝູ່ບ້ານເນາະ ບາງຫຼັງຄາເຮືອນກະຕຳເຂົ້າແບບດັ້ງເດີມໃດ. ແຕ່ວ່າບ້ານເພິ່ນກະບາງຄອບຄົວກະຊິມີຮອດໂຮງສີຄອບຄົວ ແລະກະບາງຄອບຄົວກະຊິມີຮອດເຄື່ອງຈັກຊັກຜ້າ ນີ້ປະມານນີ້. ໂອ້ ເຮັດຫຍັງຢູ່? ໂອ້ຍ ເອົາມາຕະໂລກັນນະລູກເອີຍ. ອີໝໍແກແມ່ມາ ໄມ່ໝໍແກກັນນະລູກນີ້ ແລ້ວຫ້ອຍຕຸ້ຍ. ເຮົາວ່າ ໂອ້ ເປັນຫຍັງຄືລູກສາວແມ່ຄືບໍ່ປົບເບິດແລ້ວ? ໄດ້ຍິນສຽງຄົມເຜົ່າກະໂດລະປົບ ປໍ ປານວ່າປາຕື່ນຄົນເນາະ. ເອີ ປານວ່າປາຕື່ນແບບເຂົາເຈົ້າຊິຫວ່ານແຫ ຊິຕຶກແຫ ໄດ້ຍິນສຽງຄົມລະວຶບ ເພິ່ນໄປເລີຍ. ປາ ໄມ່ມາເບື້ອງແກ້ແກມາເຈັດ ເຮົາກໍເລີຍກະຈຽດອະ ເຮົາກໍເລີຍຫຍອກປ້າເພິ່ນວ່າ ໂອ້ ເອີ ເມີ ເອົາມາບ່ອນຈາມາ ເມີບ່ອນຈາ ເອີ ລະໄວ. ພໍດີແມ່ເຖົ້າເພິ່ນວ່າລູກສາວເພິ່ນອາຍເນາະ ຫາກະມາແຕ່ວຽກ ແລ້ວກໍບໍ່ໄດ້ແຕ່ງໂຕອີ່ຫຍັງ ກະເພິ່ນອາຍໄດ໋ ບັດນີ້ເຫັນເຮົາ. ເອົາ ສິ່ງທີ່ຄົມຢາກສາຍວິຖີຊີວິດຊາວບ້ານນີ້ ຄືບ່ອນນີ້ຈະເປັນບ່ອນລ້າງຖ້ວຍ ລ້າງບ່ວງ ເຄື່ອງຂອງອະໄລທຳໄມ ເພິ່ນກໍຊິເກາະວາງຈັ່ງຊີ້ເລີຍເນາະ. ອັນນີ້ຄືວິຖີຊີວິດທີ່ອີກແບບໜຶ່ງທີ່ລຽບງ່າຍ. ເບີຍເມົາດາ ເອີຍເມົາຍາບ່ອນເດີ ເອົາມາເດີ ນ້ຳບາດານ ບາດານ ນ້ຳລິນ ນ້ຳລິນ. ໂອ້ ບ້ານເພິ່ນນີ້ກໍຊິມີນ້ຳແບບສອງແບບ ໜຶ່ງນ້ຳລິນ ສອງກະນ້ຳບາດານໄດ໋ ໃນໝູ່ບ້ານເພິ່ນ. ເອົາ ຂອບອົກຂອບໃຈ ກຳເອີ້ນໃໝ່ນະ ມາເນີ ຂອບໃຈໃໝ່ເນີ. ກຳເອີ້ນກະເຮົາກໍຕ້ອງໄດ້ເວົ້າພາສາກະໂດໜ້ອຍໜຶ່ງ ກຳເອີ້ນກໍຄືຂອບໃຈຫັ້ນລະ. ໂອ້ ອັນນີ້ກະສານແບບຜ້າອ້ອມແອ້ມ ເພິ່ນແອ້ມກະຜ້ານີ້ເນາະ ກະຈະເປັນໄມ້ໄຜ່ເພິ່ນສັບ ແລ້ວກະສານແບບກະແຕະອ້ອມເລີຍ. ນີ້ເຮືອນຂອງເຂົາເຈົ້າ. ເອົາ ທາງນີ້ກະພໍ່ເຖົ້າພໍ່ໃຫຍ່ເພິ່ນຢູ່ນີ້. ສະບາຍດີພໍ່. ສະບາຍດີ ສະບາຍດີ ສະບາຍດີ. ໂອ້ ພາສາບ້ານເຮົານີ້ສະບາຍດີແນວໃດ? ສະບາຍດີຄືກັນບໍ່? ສະບາຍດີຄືກັນ. ໂອ້ ແນວໃດ? ຂໍອະນຸຍາດລູກຫຼານຈັບມືຖືແຂນເດີ. ເອີ ແຂງແຮງ ແຂງແຮງ ແຂງແຮງ. ລູກຫຼານຢູ່ເຮືອນໄປໃສກັນໝົດ? ໄປໄຮ່ໝົດ ໄປ ໂອ້ ສວນ ໄປສວນ. ບ້ານປາງັນດາວນີ້ປະມານຈັກຄອບຄົວພໍ່? ໄດ້ 60 ຄອບຄົວ. 60 ຄອບຄົວ. ອໍ 60 ປາຍເນາະ. ເອີ 60 ຫຼັງ. ອໍ ໂດຍ ໂດຍ ໂດຍ. ສົມມຸດຄືເຮົານີ້ໄດ້ສອງຄອບຄົວ. ໂດຍ ຢູ່ໃນເຮືອນ ບໍ່ນັບ ບໍ່ນັບສອງຄອບຄົວ. ໂອ້ ບໍ່ນັບແນວນີ້ເນາະ. ເອີ ໂອ້ ຫຼັງເຮືອນນີ້ກໍໄດ້ແລ້ວ 60 ປາຍ. ໂອ້ ຖ້າຊິເວົ້າເປັນຄອບຄົວນີ້ກໍໜ້າຈະ 100 ພຸ້ນແຫຼະເນາະພໍ່ເນາະ. ເອີ ອໍ ນີ້ເຮືອນໂຕນີ້ມັນສີ່ຫ້າ. ອໍ ເຮືອນຫຼັງນີ້ຫ້າຄອບຄົວ. ເອີ ຫ້າຄົນ. ອໍ ຜູ້ຊາຍເອົາ ໂອ້ ເອົາເມຍແລ້ວມາຢູ່ນຳກັນນີ້ ຫ້າຄົນຢູ່ດ້ວຍກັນຢູ່ນີ້. ເອີ ໝູ່ເຈົ້າເອີ້ນແດ່ ລາວອອກນອກ. ຊື່ຊອນບໍ່? ແມ່ນ. ຊອນ ອັດມັນຕຸລາຕົວນັ້ນລະ. ພໍດີນ້ອງເພິ່ນເອີ້ນໜູລາເນາະ ແມ່ນບໍ່? ນ້ອງໜູລາເອີ້ນໝູ່ເພິ່ນວ່າຊອນອອກມາແດ່ ມານັ່ງນຳກັນແດ່. ເອີ ເພິ່ນກໍນັ່ງຜູ້ດຽວກັນ. ຊາລອຍ ຊື່ຊາລອຍ. ເອີ ຊາລອຍ. ແມ່ນ. ໂອ້ ໜູຫຼ້າແມ່ນນ້ອງເຈົ້າ? ແມ່ນ. ໂອ້ ອ້າຍມັກລືມ ເພາະວ່າຄົນເຖົ້າເຂົ້າໃຈຍາກແລ້ວ ລືມແລ້ວ ຫຼົງໆລືມແລ້ວ. ອັນນີ້ 19 ປີ ຢູ່ທີ່ໝູ່ບ້ານປະງັນດາວ ຈະເປັນອີກຜູ້ສາວໜຶ່ງທີ່ວ່າສາວງາມໃນຊົນນະບົດ ແລະກະສາວໂສດພ້ອມ ທັງປາກຫວານ ທັງງາມ ແລະກະບໍ່ໄດ້ຂີ້ຄຸຍເນາະ. ທາງທີມງານເຮົາໄປທາງນີ້ແລ້ວ ພໍດີເຫັນເພິ່ນນັ່ງເດ້ທຸກຄົນເນາະ ປະມານນີ້ ຈະເປັນວິຖີຊີວິດສາວເມືອງຕາໂອ້ຍ. ສາວເຂດພູດອຍ ເຂດພູດອຍ. ສາວບ້ານນອກ ເຂດພູດອຍກໍມີຄົນງາມຄືກັນໃດ໋ທຸກຄົນເອີຍເນາະ ບໍ່ແມ່ນວ່າແຕ່ໃນເມືອງໃດ໋ເນາະ ຢູ່ພູດອຍເຮົາກໍຍັງມີຄົນງາມຄືກັນ. ບາງຄົນກໍໜ້າຈະເບິ່ງຂ້າມໄປ ໂສດ ມອງຂ້າມໄປເລີຍ ກໍບໍ່ຮູ້ວ່ານ້ອງເພິ່ນຍັງໂສດຢູ່. ໃນໝູ່ບ້ານເຮົາກໍຜູ້ສາວຫຼາຍຢູ່ບໍ່ນາງ? ຫຼາຍ. ຫຼາຍ ຍັງບໍ່ທັນໄດ້ ປະມານ 10 ປາຍຄົນ. 10 ປາຍຄົນ. ແມ່ນ ແຕ່ວ່າເຂົາເຈົ້າຍັງບໍ່ທັນໄດ້ສ້າງຄອບຄົວ. ໂອ້ຍ ບໍ່ມີແຟນຊ້ຳ. ບໍ່ຮູ້ ບໍ່ຮູ້ຄືກັນເນາະ. ຮູ້ແຕ່ເຈົ້າຂອງຕົວເອງເນາະ. ແມ່ນ. ເພິ່ນກໍໂສດໄປແລ້ວທຸກຄົນເອີຍ. ເຮົາຈະເລາະໝູ່ບ້ານເພິ່ນອີກທຸກຄົນເນາະ. ພໍດີເຮົາໄປເບິ່ງອັນນ່າ ຮ້ານນະ ນ້ອງສາໂລຍ ຫຼືວ່ານ້ອງສຸລາຢູ່ນີ້ນະ ເຂົາເຈົ້າເປີດຮ້ານຢູ່ຂ້າງນອກ ຢູ່ແຄມທາງດຳເລີຍ.